ເດີ ໜ້າລະສອງກົກເຕັມເລີຍທຸກຄົນເອີຍເນາະ. ເດີ ຫຼາຍຄົນຂະໜາດທຸກຄົນ ຄາວດຽວກໍແລ້ວນີ້ເນາະ. ມື້ອື່ນໄປນາໃຜມື້ອື່ນນະ? ຈັກ ຍັງມານີ້ຄືເກົ່າ. ກາບສະບາຍດີເອັຟຊີທຸກຄົນນະ ຂໍຕ້ອນຮັບເຂົ້າສູ່ທີ່ຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານນາເຕີນະ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ເປັນໝູ່ບ້ານທີ່ຕັ້ງໃກ້ຫຸບເຂົາພີ່ນ້ອງ. ເຮົາເບິ່ງການທຳໄຮ່ທຳນາຂອງພີ່ນ້ອງບ້ານນາເຕີເນາະ ຊາວເມືອງວິລະບູລີ ສປປ ລາວ ພີ່ນ້ອງ. ຊົມບັນຍາກາດແຄມຜາເນາະ. ເສັ້ນທາງກໍຈະເປັນທາງແດງເນາະ ໃກ້ຄອງຊົນລະປະທານ ນີ້ເປັນຄອງຊົນລະປະທານມາແຕ່ຫົວພາຍນາເຕີພີ່ນ້ອງ. ບ້ານເຂົາຈະມີແຫຼ່ງທ່ອງທ່ຽວເປັນຫົວພາຍນາເຕີເນາະ ແລ້ວກະຖ້ຳຜາບຸນ ໜອງທະລານະທຸກຄົນນະ. ກໍຫຼາຍໝ່ອງຫຼາຍບ່ອນເນາະ ແຕ່ວ່າສ່ວນຫຼາຍເປັນລະດູແລ້ງເນາະ ເຂົາເຈົ້າມາທ່ຽວເນາະ. ດຽວໄປຕິດຕາມຊົມກັນໄປພີ່ນ້ອງ. ລົດເຂົາເຈົ້ານະຈອດຫຼິ້ນສະຫຼາຍຢູ່ນີ້ ເຂົາຈະມາຊ່ອຍກັນເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ຍັງໃຊ້ແບບດັ້ງເດີມນະ ຍັງຊ່ອຍເຫຼືອກັນແບບເຮືອນນັ້ນເຮືອນນີ້ມາຊ່ອຍກັນຫຼາຍຄູ່ຫຼາຍຄົນພີ່ນ້ອງເນາະ. ໂອ້ ຂຶ້ນມາແລ້ວບໍ່ນີ້? ຄາດໜ້າແລ້ວເດ້. ຍັງ. ກຳລັງຊິລົງຄາດບໍ່? ແມ່ນ. ເອີ ຄາດນີ້ເລີຍບໍ່ນີ້ນະ? ແມ່ນໆ. ໂອ້ ຫຼາຍຄົນເລີຍມາດຳຊ່ອຍກັນເນາະ. ໂດຍ. ກຳລັງແປງຄາດ ມັນຫຼ້າໂພດເນາະ ເຮັດໃຫ້ມັນສັ້ນໆລົງແດ່. ນ້ຳນີ້ຈະໄດ້ສະດວກສະບາຍເດ້ທຸກຄົນນີ້ ມີໜອງປາພຸ້ນເນາະ. ຫຼາຍຄູ່ຫຼາຍຄົນມາຊ່ອຍກັນນີ້ນ້ອງ ພີ່ນ້ອງຫຼາຍຄົນໄດ້ມາຊ່ອຍດຽວນີ້. ແປກຫູແປກໃຈເນາະ ຊົນເຜົ່າຜູ້ໄທເຮົາເຂດນີ້ເຂົາຍັງຊ່ອຍເຫຼືອກັນພີ່ນ້ອງ. ເວລາເຂົາມາຊ່ອຍນີ້ມັນເອາະເຫື່ອເອາະແຮງກັນເນາະ ຫຼາຍຄູ່ຫຼາຍຄົນເນາະ. ຊົມວິວພາບບັນຍາກາດທີ່ສວຍງາມມື້ນີ້ທຸກຄົນເອີຍ. ປາດເຕີພີ່ນ້ອງ ຫຼາຍຄົນອັນນີ້ມາດຳຊ່ອຍດຽວເນາະ. ອັນນີ້ມັນກໍມ່ວນແລ້ວພີ່ນ້ອງ ຫຸ້ມໜ້າຫຸ້ມຕາກັນແຊວໆຢູ່ເນາະ. ເອາະແຮງດຽວ ເອາະແຮງດຽວບໍ່ ຄືຫຼາຍຄົນແທ້ນະ. ເຮືອນລະຄົນບໍ່? ເຮືອນລະຄົນ ທຸກຄົນ ເຮືອນລະຄົນ ເຮືອນລະສອງເນາະ ມາຊ່ອຍດຽວ. ອໍ ຄັກອີ່ຫຼີ ຜູ້ໄທເຮົາເຂດນີ້ເຂົາຍັງໃຊ້ອອກເຫື່ອອອກແຮງກັນນະ ເຮືອນລະຄົນສອງຄົນເນາະ ມາຊ່ອຍດຽວພີ່ນ້ອງ. ແລ້ວຈາກທົ່ງນາເຮືອນນີ້ກໍໄປທົ່ງນາເຮືອນນັ້ນນະ ຫຼາຍຄົນເນາະທຸກຄົນເນາະ. ມ່ວນເນາະ ຫຼັກໆກໍຈະເປັນພີ່ນ້ອງຜູ້ຍິງນະ ມາຊ່ອຍດຽວພີ່ນ້ອງ. ຜູ້ຊາຍເຂົາຈະໄຖໄຮ່ໄຖນາເນາະ. ອໍ ເຕີ ໜ້າລະສອງກົກເຕັມເລີຍທຸກຄົນເອີຍເນາະ. ກໍມີຄວາມສຸກໄປອີກແບບພີ່ນ້ອງ ມີບັນຍາກາດຍາມແລງໆ ກໍມາພາກພີ່ພາກນ້ອງເນາະ ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືຕ່າງປະເທດເນາະ. ທາງນັ້ນກໍໄຖໄຮ່ໄຖນາຢູ່ ກຳລັງຫຼົກການັ້ນກໍມີນະທຸກຄົນເນາະ ເນາະ. ມັດກາເຂົານີ້ມັດໃຫຍ່ເລີຍທຸກຄົນ ຈະມັດໃຫຍ່ເນາະ. ອໍ ເຕີ ຫຼາຍຄົນຂະໜາດທຸກຄົນ ຄາວດຽວກໍແລ້ວນີ້ເນາະ. ໄຖຄາດນັ້ນກໍຈະບໍ່ທັນເນາະ ມັນຫຼາຍເນາະ. ຊົມບັນຍາກາດຊົມວິວພີ່ນ້ອງເອີຍ ພີ່ນ້ອງ. ຫຼັກໆເຂົາຈະມາອອກເຫື່ອອອກແຮງກໍໄດ້ ແບບມາດຳຊ່ອຍ ມື້ນີ້ມື້ອື່ນມື້ຮືໄປນາເຈົ້າຂອງເນາະ ເຮັດໃຫ້ມັນແລ້ວໄວທຸກຄົນ ມ່ວນອີກ. ປາດເຕີ ເຈົ້າຂອງນາຊິເລກເຂົ້າໄວຢູ່ບໍ່ນີ້ ຫຼາຍອີ່ຫຼີເນາະ. ຫຼືວ່າເມືອກິນເຮືອນໃຜເຮືອນມັນບໍ່ນີ້? ເອີ ກິນເຮືອນໃຜເຮືອນມັນເດ້ພີ່ນ້ອງ ກິນເຮືອນໃຜເຮືອນມັນເລີຍເນາະ. ມາກະໂຊກດີຢູ່ພີ່ນ້ອງນີ້ເນາະ ຊົມບັນຍາກາດແຄມຜານະ. ອັນນີ້ເປັນຜາບຸນເນາະ ຜາບຸນຜາໃຫຍ່ໃກ້ບ້ານເຂົາເຈົ້າ ແຄມທາງເລີຍທຸກຄົນ. ແຕ່ໝູ່ບ້ານເຂົາເຈົ້າຈະເປັນທາງແດງເນາະ. ຫຼາຍຄູ່ຫຼາຍຄົນມານີ້ ໂອ້ຍ ມ່ວນຫຼາຍ. ພາບບັນຍາກາດຍາມແລງໆເນາະ. ອໍ ເປັນ 20 ຄົນພີ່ນ້ອງ. ມື້ເຊົ້ານີ້ມາບໍ່ທັນທຸກຄົນ ຂີ່ລົດກາຍໄປນະ 40-50 ພຸ້ນເນາະ. ມັນກະຫຼາຍຈຸເນາະ ອີງຕາມພີ່ນ້ອງຫຼາຍກະຫຼາຍ ພີ່ນ້ອງໜ້ອຍກະໜ້ອຍເນາະ. ນີ້ພີ່ນ້ອງຫຼາຍສົມຄວນເດ້ນີ້ ຊອຍດຽວຊອຍເອົາແຮງກັນເນາະ. ແຊວໆຢູ່ທຸກຄົນເດີ ມ່ວນໄປອີກແບບເນາະ. ເຂດນີ້ຈະບໍ່ໄດ້ຈ່າຍເງິນນະ ຈະມາເອົາແຮງກັນເນາະ. ມ່ວນຢູ່ເນາະ ດຳນາຫຼາຍຄົນເນາະ. ກຸບເຂົາເຈົ້າໄດ້ປະໂຫຍດແລ້ວພີ່ນ້ອງ ຊ່ວງນີ້ເນາະ ເພາະວ່າໄດ້ໃຊ້ມາຄູ່ຄົນແລ້ວ. ວ່າຍາມໄຮ່ຍາມນານີ້ໃຊ້ເປັນປະຈຳເນາະ. ຮະ ເຈົ້າພະມາແຕ່ເລີບ້ານເລີ. ມານຳມາເກີເບິ່ງອັດສະພອນ ມາຊົມບັນຍາກາດເນາະ ວິຖີຊີວິດຊາວບ້ານນາເຕີເນາະພີ່ນ້ອງ ມື້ນີ້ເນາະ. ຍັງໃຊ້ ຈັ່ງເລີ່ມມັນເປັນແລ້ວ ເຂົາກໍໄປແລ້ວ. ຕາດຳຕາດິນ ໂອ້ຍ ຍັງພໍແຫ້ງໄປ. ຫຼົກກະ ຫຼົກມື້ນີ້ແລ້ວບໍ່ ການີ້ກະນີ້ນະ? ຫຼົກມື້ນີ້ ດຳມື້ນີ້ ຫຼົກມື້ນີ້ ດຳມື້ນີ້ ແລ້ວເລີຍແຫຼະນີ້ ຍັງເຮີດຽວນີ້ບໍ່? ຍັງເຮີດຽວນີ້ນະ ເຮີດຽວກັບຊຳຕະກ້າເລີຍບໍ່ ມື້ແລງນະ? ວ້າ ໄວອີ່ຫຼີເນາະ. ໂອ້ ຫຼາຍຄົນນີ້ ຄັກກະໂທແລ້ວນີ້. ໜ້ອຍຄົນ ມື້ອື່ນກໍໄປ ໜ້ອຍຄົນ ໄປນາຜູ້ໃໝ່ບັດນີ້ເນາະ. ນາຜູ້ໃໝ່ ມື້ອື່ນນີ້ໄດ້ຕັ້ງໃໝ່ໄດ້ ມື້ນີ້ຍົກເລີກອໍເດີໄດ້. ເອີ ມັນຄ່ຳແລ້ວເນາະ 4-5 ໂມງແລ້ວ. ເຈົ້ານັ້ນ ຄຸມເຈົ້ານີ້ນັ້ນແຫຼະ. ກ່ອນເຂົາຊິປັກດຳເນາະ ເຂົາກໍມີການໄຖໂຄນແລ້ວກໍຄາດນະທຸກຄົນ ໄຖຫຸດໄວ້ເນາະ. ອຸບໄຖຄາດນີ້ຈົນບໍ່ທັນທຸກຄົນເອີຍ ຈົນບໍ່ທັນເນາະ ເພາະວ່າຫຼາຍຄົນມາດຳເທື່ອດຽວນະ ມັນບໍ່ທັນເນາະ ຈົນໄດ້ນັ່ງຖ້າ ລໍຖ້ານະ. ໄຄແດ່ເນາະ ບໍ່ເມື່ອຍປານໃດເນາະ ດຳນາເນາະ. ເມື່ອຍບໍ່? ຮະ ຫຼາຍຄົນ ເມື່ອຍຄືເກົ່າ ທັງມ່ວນທັງເມື່ອຍ. ມື້ອື່ນໄປນາໃຜມື້ອື່ນນະ? ຈັກ ຍັງມານີ້ຄືເກົ່າ. ເອົ້າ ເຂົາຊິແລ້ວແຫຼະ. ອ້າວ ແລ້ວກະເວລາ. ເອີ ໃນນັ້ນບໍ່? ຍາກຕົວເອງ ຫຼາຍຄົນຊອຍດຽວເນາະ. ເອີ ຜູ້ເລີດຳກ່ອນລະໄປຂອງຜູ້ນັ້ນບໍ່? ເອີ ກໍສະບາຍໄປແບບເນາະ ມ່ວນດອກໃນນີ້ເສືອຫຼາຍຄົນ ອໍເຮີອໍແຮງດຽວ. ສ່ວນຫຼາຍກໍເອົາແຮງດຽວນີ້ແຫຼະເນາະ ຈັ່ງຫຼາຍຄົນປານນີ້. ເອີ ມື້ດຽວກໍແລ້ວ ໄປນາເພິ່ນກໍຄັກເນາະ ໄດ້ຫຼົກກ້າມື້ເຊົ້າ ສາຍໆກໍດຳເລີຍໂລດເນາະ. ຄັນວ່າສົມມຸດວ່າແບບວ່າມັນແລ້ວແຕ່ເວັນເດ້ຊະ ຕອນແລກນີ້ໄປນາຜູ້ໃໝ່ບໍ່? ແບບສົມມຸດວ່າແລ້ວ ແລ້ວກໍຕອນແລກມັນຄ່ຳກໍມີໄດ້ໄປມື້ໃໝ່ອີກ ຄັນແບບວ່າແລ້ວຕອນເຊົ້າ ຊິຕອນແລກກໍໄປຫາຜູ້ໃໝ່. ເອີ ໃນນັ້ນເນາະ ອີງຕາມຄືກັນເນາະ ຄັນຄ່ຳສ່ຳນີ້ແລ້ວ ແລ້ວບໍ່ໄດ້ໄປແລ້ວເນາະ. ເອີ ໄປບໍ່ໄດ້ແລ້ວ. ນີ້ແຫຼະພີ່ນ້ອງ ມາຟັງຊີວິດຈິງຂອງຊາວໄຮ່ຊາວນາບ້ານນາເຕີເນາະ ຊົມບັນຍາກາດ ມີຜາບຸນພ້ອມ ແລະ ໃຫ້ພໍ່ແມ່ພີ່ນ້ອງມາຊົມວິວໃນຍາມແລງໆນະ. ເຂດນີ້ນີ້ເຂົາປູກຕົ້ນໄມ້ຕົ້ນຕໍງ່າຍພີ່ນ້ອງ ມັນມີນ້ຳຕະຫຼອດ ແລ້ງຕະຫຼອດຝົນເນາະ. ເຂົາປູກໝາກຂິດ ໝາກເຜັດນີ້ ໝາກຂິດເນາະ ຜູ້ໄທເຮົາເອີ້ນໝາກຂິດ ປູກໃສ່ໝົດນະ ດົກມາດົກນະ ແຖວນັ້ນກໍພີ່ນ້ອງ ເຂົາເກັບເອົາຢູ່ເນາະ ເກັບເອົາມາກິນໄດ໋ ຂໍກັນກິນເນາະ ແຖວນີ້ເຂດຊົນນະບົດ ເຂດນີ້ພັດຍັງຂໍກັນໄດ້ຢູ່ພີ່ນ້ອງເອີຍ. ໄດ້ອອກມາກິນເນາະ ແມ່ນບໍ່? ຂໍກັນໄດ້ແລ້ວຫວາ? ອັນນີ້ພີ່ນ້ອງກັນນະ ພີ່ນ້ອງເອີຍເນາະ. ແຊບພີ່ນ້ອງເອີຍ. ຫາເກັບອີ່ຫຍັງແຫຼະນະ ຜັກບົ້ງ. ມາດຳນາກໍໄດ້ແນວກິນເມືອພ້ອມເນາະ ສະບາຍນະ. ມັນກໍລາມແຫຼະ ແນວມັນນ້ຳອັ່ງເຮີ້ຍ ນ້ຳມືມັນຊິຫຼາຍໄປເລື້ອຍໆນີ້. ໄດ້ແນວກິນໄປພ້ອມພີ່ນ້ອງ. ຢາກເມື່ອຍາມແລງກໍຜັດຜັກບົ້ງໄຟແດງເນາະ ໂຄຜັກບົ້ງກິນ ຫຼືວ່າກັບປົ່ນປູປົ່ນປາ. ນີ້ແຫຼະບັນຍາກາດຍາມແລງເຂດຊົນນະບົດເຂດນີ້ພີ່ນ້ອງ ກໍຈະເປັນຊົນເຜົ່າຜູ້ໄທເນາະ. ເວົ້າໂລກ ແມງດາກໍມີບໍ່ແຖວໜ້າແຖວນີ້ບໍ່? ໄດ້ຢູ່ໄດ ໋ ພໍໄດ້ຢູ່ເນາະ. ພໍໄດ້ຢູ່ ພໍແຕ່ໄດ້ກິນ ຢ່າງເຂົາໄຕ່ດອກໄຜ່ແມງໄມ້ນັ້ນກໍໂຍມ ເກັບອັນເອົາຜັກທຸກຄົນ ໄວ້ມາກິນມື້ແລງເນາະ. ຊາມມັນຄາດໜ້າແລ້ວນະ ເຂົາກໍລົງໄປດຳນາອີກພີ່ນ້ອງເອີຍ. ຫາຟັງແຕ່ກໍທັງມ່ວນທັງເມື່ອຍແຫຼະ ຄືວ່າແຫຼະ ເຮັດໄຮ່ເຮັດນາພີ່ນ້ອງເອີຍ. ຫຼັງຈາກຄ່ຳແລ້ວເນາະ ເຂົາຈະຄາດໄວ້ນະ ມັນຍັງບໍ່ແລ້ວໄຮ່ໜຶ່ງນີ້ ຍັງບໍ່ແລ້ວໄຮ່ໜຶ່ງທຸກຄົນ. ເຂົາກໍຫຼັງຈາກຂຶ້ນແຕ່ໄຮ່ແຕ່ນາເນາະ ຂຶ້ນແຕ່ໄຮ່ນາຕາກ້າ ກໍມາເກັບເອົາໝາກພິດໝາກເຜັດ ເມືອກິນແລງ ມາຊຸຄອບຊຸໂຄກິນເນາະ ຄືວ່າແຫຼະ ໝາກເຜັດໝາກເຂືອ ຜັກອີ່ຕູ່ ໂອຈິເຄີນັ້ນນີ້ ຜັກປຸເນາະ ເມັ້ນແກວ ຜັກພິດອີ່ຫຍັງຕ່າງໆ ຜັກຫຍ້າຜັກຂີ້ ພໍໄດ້ກິນພີ່ນ້ອງ. ເພາະວ່ານ້ຳມັນຈະໄຫຼຕະຫຼອດແລ້ງຕະຫຼອດຝົນເລີຍ ໄຫຼຈົນໆ ທຸກຄົນ ສະບາຍເນາະ. ມັນມີຄອງຊົນລະປະທານນະ ເຂົາເຮັດໄວ້ນະທຸກຄົນເອີຍ. ທາງພຸ້ນກໍຍັງດຳຢູ່ແຊວໆ ເຂດນີ້ເຂົາຈະຊ່ອຍເຫຼືອກັນເນາະ. ຜູ້ໄທເຂດນີ້ເຂົາຈະຊ່ອຍເຫຼືອກັນນະພີ່ນ້ອງ ຖືວ່າເຂົາຍັງໃຊ້ແບບດັ້ງເດີມ ແບບພີ່ນ້ອງກັນ ແລ້ວເຂົາຈະເຮືອນລະຄົນສອງຄົນເນາະ ມາຊ່ອຍເຫື່ອອອກແຮງກັນ ກຽມແຮງໄວ້. ຖ້າວ່າມື້ນີ້ແລ້ວເນາະ ມື້ອື່ນຈະໄປນາຜູ້ໃໝ່ ອື່ນຈະໄປນາຜູ້ໃໝ່ແຫຼະ. ການເຮັດວຽກຫຼາຍຄົນແບບນີ້ເນາະ ມັນກໍເຮັດຄືມັນບໍ່ເມື່ອຍປານໃດພີ່ນ້ອງ ແອ່ນລົມດຽວເນາະ ແບບສະດວກສະບາຍ ມີຄວາມສຸກໄປອີກແບບພີ່ນ້ອງ. ບັນຍາກາດແບບນີ້ຫາເບິ່ງໄດ້ຍາກເນາະ ໂດຍທີ່ບໍ່ໄດ້ຈ້າງ ບໍ່ໄດ້ຈ້າງຫຍັງສັກຢ່າງເນາະ ມີແຕ່ມາເອາະເຫື່ອເອາະແຮງ ແບບວ່າລົງທຶນໄວ້ນະທຸກຄົນນະ. ພີ່ນ້ອງ ແຖວຜູ້ສາວໃນຊົນນະບົດເນາະ ອັນນີ້ກໍຖືວ່າເປັນວຽກເປັນງານນີ້ ດຸມາດຸ ນ້ອງເອີຍ. ໄດ້ພຸລະນາສອງນາເນາະ ມັນກໍແລ້ວໄວນີ້ ການທຳນາເນາະ. ແຄມບ້ານເລີຍນະທຸກຄົນນີ້ ຄືວ່າແຫຼະ ແຄມບ້ານນີ້ສຸດຍອດ ມັນງາມນະ. ມັນຍາມລະດູເຮັດນາປີແລ້ວພີ່ນ້ອງ. ມີຫຼາຍປານເລີເນາະ ແຕ່ເຮືອນນີ້ນະ ສີ່ຫ້າຄົນ ຫຼືວ່າປັ່ນນັ້ນໄປເອາະແຮງກັນແດ່ ຫຼືວ່າ ແລ້ວກໍມາດຳແດ່ນີ້ນັ້ນບໍ່? ຈັ່ງພໍຈະບໍ່ຫຼາຍເນາະ ມື້ອື່ນມື້ຮືນີ້ກໍຖືຄິວຊຸມເຈົ້າກໍຄາວດຽວກັນແລ້ວເນາະ. ຕ້ອງໄດ້ແບ່ງກັນລະວ່າ ຟັງລະເວົ້ານະພີ່ນ້ອງເອີຍ ແບ່ງຄົນໃນເຮືອນນະໄປຊ່ອຍດຳຊ່ອຍເຂົາ ເພາະວ່າເຂົາຊ່ອຍແລ້ວໆ ສອງຖົງເລີຍທຸກຄົນເອີຍ. ມັດກ້າເຂົານີ້ໃຫຍ່ໆ ທຸກຄົນ ເຂົາບໍ່ໄດ້ຊູອຸ້ມເນາະ ແຖວນີ້ເນາະ ເດັດກຳໃຜກຳມັນເລີຍນີ້. ບາງບ່ອນກໍຫາບັງລຳມາພັງນຳພ້ອມ ນ້ອງເອີຍ. ຈັ່ງໃດກໍແລ້ວເນາະ ເຮັດໄດ້ນີ້ ຕາເວັນແດງແລ້ວກໍຍັງແຮແຜ່ນໆຢູ່ ມັນຮ້ອນເນາະ. ໂອ້ ໄວອີ່ຫຼີເນາະ ສາວຜູ້ນ້ອຍນີ້ ຄາວດຽວກໍຊອດ. ຮະ? ກິນເຂົ້າບໍ່ນັ້ນນະ? ເຂົ້າ ລົດກໍຍິງພຸ້ນ ດຳນາຈະກິນເຂົ້າແຫ້ງໄປກິນເຂົ້າ. ທາງນັ້ນກໍກິນເຂົ້າຢູ່ທຸກຄົນເດີພຸ້ນ ກິນເຂົ້າຄາລົດເລີຍ ຍັງບໍ່ແລ້ວເນາະ. ເມື່ອຍໄດ້ເຮັດນານະພີ່ນ້ອງເອີຍ ໄຄແຕ່ມັນແລ້ວໄວເນາະ ປະມານເດືອນປາຍ 2 ເດືອນກໍແລ້ວເນາະ ຖືວ່າສຳເລັດ. ລໍຖ້າແຕ່ກ່ຽວພຸ້ນແຫຼະ ບາດນີ້ອັດນ້ຳເຊີເນາະ. ນີ້ພີ່ນ້ອງ ທາງພຸ້ນກໍກຳລັງດຳຢູ່ຫຼາຍທົ່ງເດ້ ເພາະວ່າຜູ້ໜຶ່ງພາລົງແລ້ວກໍຈະລົງຫຼາຍໆຄົນເນາະ ທຸກຄົນເນາະ. ແຕ່ວ່າຈຸດພິເສດກໍຄື ພີ່ນ້ອງໃນເຂດນີ້ເຂົາເຈົ້າຈະອອກເຫື່ອອອກແຮງກັນເນາະ ອອກເຫື່ອອອກແຮງກັນນະທຸກຄົນ. ແລະພິເສດກໍບໍ່ຄ່ອຍໄດ້ໃສ່ປຸຍເນາະ ນາເຂົາເຈົ້ານີ້ເນາະ ບໍ່ໄດ້ໃສ່ປຸຍເລີຍພີ່ນ້ອງ ແບບທຳມະຊາດ. ແຖວທີ່ເຮົາໄດ້ເຊີໄດ້ ແຖວທີ່ເຮົາໄດ້ບໍ່ເຊີ ໂອ້ຍ ບໍ່ໄດ້ກິນດອກ ບໍ່ລອດ. ນີ້ຜູ້ນ້ອຍໆນີ້ດຳໄວ້ຊິຊອດນາແລ້ວພີ່ນ້ອງເອີຍ ຈົບຫຼາຍເນາະ ເກັ່ງກໍເກັ່ງນີ້. ເຮັດຫ້ອງໃດລະ? ຫ້ອງ ປ.5 ຖືຫ້ອງ ປ.5 ນີ້ທຸກຄົນ. ປາດເຕີ ດຳນາກໍເປັນເລີຍເນາະ ເກັ່ງອີ່ຫຼີເນາະ. ຕົກກ້າກໍເປັນບໍ່? ຕົກກ້າກໍເປັນທຸກຄົນ. ພີ່ນ້ອງຊາວບ້ານນາເຕີເນາະ ໄທນາເຕີພີ່ນ້ອງ. ອາຍຸ 9 ປີບໍ່? ຫາກະ 10 ປີພີ່ນ້ອງ ດຳນາເປັນແຫຼະ ເກັ່ງອີ່ຫຼີ. ຄັນດຳຜູ້ດຽວນີ້ຈັ່ງເບິ່ງເນາະ ພໍຈະໄຫ້ພຸ້ນແຫຼະ. ເຮັດນາທາງນີ້ລະ ດຳພີໄມ່ໄດ້ກິນ. ເຮັດດຳຫ່າງບໍ່? ນາເຮົາແຮງຫ່າງກວ່ານີ້ ນາເຮົານະ ມີແຕ່ຄົນບໍ່ດຸ ເຂົາດຳຫ່າງ ວ່າເຊີແລ້ວໄວ. ຍັງບໍ່ທັນໄດ້ດຳນະ ມັນຍັງບໍ່ມີນ້ຳແຖວນັ້ນ ຫາກະໄຖຮຸດຊິແລ້ວ ອີ່ພໍ່ໄຖຜູ້ດຽວເລີຍ ຄາແຕ່ງານເຮົາກະ. ງາມອີ່ຫຼີກາເນາະ ງາມຢູ່ກາ. ຄ່ອຍໆເດີ ມືເດີ ໂອ້ ເດີວ່າ ເອົາປາຕະໂລອອກຄ່ອຍກ່ອນມື້ອື່ນເດີ. ອ້າວ ໄມ້ໜ້າກໍດຳມາແຄ່ປານຫັ້ນໄປເປີ ສະເບົາ ດຳຫົວແຄ່ປານຫັ້ນເຈົ້ານີ້ເຮ. ແຖວນີ້ເຂົາມັນ ເຂົາຈະໃຊ້ລົດໄຖໃຫຍ່ນີ້ເນາະທຸກຄົນເນາະ. ເອົາພາບບັນຍາກາດວິວທີ່ສວຍສົດງົດງາມມາຝາກມາຕ້ອນພີ່ນ້ອງ FC ເບິດທຸກໆຄົນເນາະ. ນີ້ ແຖວນີ້ເຂົາກຳລັງອັນລົກກາ ກຽມຊິດຳນາແລ້ວເດ້ທຸກຄົນ ເພາະວ່ານ້ຳມັນໄດ້ໄວເນາະ ມັນມີຂອງຊົນລະປະທານມາແຕ່ຫົວພາຍນາເຕີເນາະ ແລ້ວກໍຝົນຕົກແດ່ພີ່ນ້ອງ. ຕຶງງາມຫຼາຍທຸກຄົນ ພາບບັນຍາກາດພີ່ນ້ອງກຳລັງລົກການະ ໜ້າແຄມຜາ ແຄມຫຸບເຂົາທຸກຄົນ ງາມຫຼາຍເນາະ. ບັນຍາກາດຍາມແລງ ຟັງສຽງຂຽດແຕ້ຮ້ອງ ແຖວທົ່ງໄຮ່ທົ່ງນາພີ່ນ້ອງເອີຍເນາະ. ທີ່ບ້ານນາເຕີ ຫຼື ບ້ານທ່ານາງລາວເນາະ. ອັນນີ້ຈະເປັນໂຊນເຂົາ ໂຊນພີ່ນ້ອງນີ້ ນ້ອງເອີຍ. ໄດ້ນ້ຳໄວເນາະ ດຳໄວເນາະ. ລົກກາແລ້ວຫາກໍລົກມື້ທຳອິດບໍ່ນີ້? ພາບບັນຍາກາດຍາມແລງງາມຫຼາຍພີ່ນ້ອງທຸກຄົນເນາະ. ລົກກາ ໂອ້ ກາງາມເນາະ. ໂອ້ ຕົກການ້ຳແລ້ວນີ້ເນາະ. ແຕ່ງາມເລີຍ. ເຂົາເຈົ້າດຳໄວອີ່ຫຼີເນາະ. ບ້ານນາເຕີບໍ່ ຫຼືບ້ານທ່ານາງລາວນີ້? ບ້ານນາເຕີ. ມັນຕໍ່ກັນນະພີ່ນ້ອງເນາະ. ເຂົາເຈົ້າລົກກາໄດ້ຫຼາຍມັດເລີຍທຸກຄົນເອີຍ. ລົກບໍ່ດີ ລົກສອງຄົນບໍ່ໄດ້ຫຼາຍປານນີ້ນະ. ເຂົາເມີແນ່ແລ້ວ ມັນຄ່ຳແລ້ວເນາະ. ເຂົາເຈົ້າກໍເມີແລ້ວພີ່ນ້ອງເອີຍ. ຄິດວ່າລົກແຕ່ສອງຄົນ ບໍ່ແມ່ນເດ້. ລົກຫຼາຍຄົນພີ່ນ້ອງທຸກຄົນ. ນີ້ພາບບັນຍາກາດງາມຫຼາຍເນາະ ແຄມພູແຄມຜານະ ພີ່ນ້ອງນະ. ນີ້ ນີ້ໜ້າໃກ້ພູເຂົາແຖວໆບ້ານທາດ ບ້ານນາເຕີນີ້ທຸກຄົນເນາະ ເຂົາເຈົ້າເຮັດນາ. ລົງມາແຕ່ຜາແລະເນາະ ແລ້ວຈະເປັນນາເພັງເລີຍທຸກຄົນເນາະ ເປັນນ້ຳກໍຈົນຊິບໍ່ຕົກພຸ້ນແຫຼະນີ້. ເຂົ້າເຂົາເຈົ້ານີ້ງາມ ມັນເປັນນາດີດະທຸກຄົນ. ພາບບັນຍາກາດນີ້ງາມຫຼາຍ ໃນຍາມແລ້ງໆເນາະ ຟັງສຽງເກັດແຕະຮ້ອງ. ແມງດາບໍ່ມີບໍ່ແຖວນີ້? ມີໄດ້ເນາະ ແມງດາເນາະ ບໍ່ມີເນາະ ບໍ່ຈະເຫັນເນາະ. ແຖວໜ້າປາຄາ ແຖວໜ້າແຖວເຮົາມີໄດ໋ ແຕ່ວ່າສະພອນນະ ໄດ້ກໍມີຫຼາຍ ມີແຕ່ເຫັນມັນ. ມີຫຼາຍປານເລີເນາະ ມີຢູ່ ມັນບໍ່ຫຼາຍເນາະ. ຈ້າງເຂົາບໍ່ນີ້ນະ? ຈ້າງເຂົານຳ ຫາກັນມາໂຊຍດິວ. ພີ່ນ້ອງເຂດນີ້ ຜູ້ໄທເຂດນີ້ເຂົາຈະເອົາແຮງກັນນະພີ່ນ້ອງ ມີແຕ່ຈ້າງເນາະ ມາຫຼົກຊອຍດິວ ຄືຊິສະບາຍຢູ່ເນາະ ສະບາຍຢູ່ເບິ່ງການີ້ ຫຼົກການຳສະບາຍຢູ່ດອກຫຼົກ. ໂຊນເຂົາເຈົ້ານີ້ເນາະ ແບບສະບາຍໆ ພີ່ນ້ອງ ປູກແຄມນາ ແຄມພູແຄມຜາພໍໄດ້ກິນເນາະ. ມີຜັກອີ່ຄູເທົ່ານັ້ນນີ້ທຸກຄົນ ເຂົາກຳລັງປູກເນາະ ຜັກອີ່ຄູເນາະ. ສ່ວນຫຼາຍຫຼັກໆ ເຂົາເຮັດສົ້ມຜັກ ຫຼື ເຮັດແຈ່ວນະ ກໍມາຂວິດມາເຜັດເນາະ ມາຫຸ້ງມາເຂີ ຄົນ ຜັກອີ່ຄູນີ້ເນາະ. ນາເຂົາຈະເພັງງາມຫຼາຍນະ ບັນຍາກາດກໍຖືວ່າສຸດຍອດພີ່ນ້ອງ ບໍ່ມີແນວ ບໍ່ມີຄຳຊິບັນຍາຍເນາະ ຄັກຫຼາຍພີ່ນ້ອງເອີຍ. ແຖວບ້ານນາເຕີ ບ້ານທາດນີ້ເນາະ ວິວງາມໆ.